ສະບາຍດີ, ຂ້າພະເຈົ້າຊື່ ນາວັນເພັງ ບຸນຈັນເວີ ສາຂາຄູຄະນິດສາດປີ 4. ເຊິ່ງໃນມື້ນີ້ ຂ້າພະເຈົ້າຈະມາເຮັດຄລິບວິດີໂອຂອງວິຊາແສງສະຫວ່າງ ເຊິ່ງນຳພາໂດຍອາຈານ ປາວິດ ສຸວັນນະວົງ ໃນຫົວຂໍ້ ການສ້າງແຟ້ມຮູບພັນເວັນກົງສວດ ເຊິ່ງມີຈຸດປະສົງເພື່ອໃຫ້ຮູ້ວິທີການສ້າງແຟ້ມຮູບພັນເວັນກົງສວດ ເຊິ່ງຈະເປັນແນວໃດກັນນັ້ນ ໄປຕິດຕາມເບິ່ງກັນເລີຍ. ມີເວັນກົງສວດ ເຊິ່ງມີຈຸດຈອມ O, ຈຸດສຸມ F ແລະ ຈຸດໃຈກາງ C ເຊິ່ງໄລຍະຫ່າງແຕ່ຈຸດ O ຫາ F ຈະເທົ່າກັບ F ຫາ C. ໃນເວລານັ້ນ ເຮົາມີວັດຖຸໄວ້ທາງໜ້າຂອງເວັນກົງສວດ ເຊິ່ງລັດສະໝີທີ່ຕ່ຳໃສ່ແວ່ນ ໂດຍມີເສັ້ນແກ່ຍາວໄປຜ່ານຈຸດລວງ C ທີ່ຢູ່ທາງເບື້ອງຫຼັງຂອງແວ່ນ. ເມື່ອຕຳແວ່ນຈະສະທ້ອນກັບຄືນທາງເກົ່າ. ລັດສະໝີແສງທີ່ມາຂະໜານກັບແກ່ນຕົ້ນຂອງແວ່ນ ເມື່ອຕຳແວ່ນຈະສະທ້ອນໜີຈາກແກ່ນຕົ້ນ, ແຕ່ມີເສັ້ນແກ່ຍາວໄປຜ່ານຈຸດສຸມ F ຢູ່ເບື້ອງຫຼັງຂອງແວ່ນ. ລັດສະໝີແສງທີ່ມາຕາມສາຍແວ່ນ ໂດຍມີເສັ້ນແກ່ຍາວໄປຜ່ານຈຸດສຸມ F ທີ່ຢູ່ທາງເບື້ອງຫຼັງຂອງແວ່ນ. ເມື່ອຕຳແວ່ນຈະສະທ້ອນອອກຂະໜານກັບແກ່ນຕົ້ນຂອງແວ່ນ. ລັດສະໝີແສງທີ່ໄປຕຳໃສ່ຈຸດຈອມ O ຂອງແວ່ນຈະສະທ້ອນອອກຕາມກົດແກນສະທ້ອນແສງ. ເຊິ່ງເຮົາຈະໄດ້ຮູບລວງ A ຂີດ B ຂີດ ຢູ່ທາງດ້ານຫຼັງຂອງແວ່ນກົງສວດ. ເຊິ່ງມາຮອດນີ້ ການນຳສະເໜີຂອງຂ້າພະເຈົ້າກໍໝົດພຽງສ່ຳນີ້. ຂ້າພະເຈົ້າຫວັງວ່າຈະເປັນປະໂຫຍດບໍ່ຫຼາຍກໍໜ້ອຍ ຕໍ່ກັບນັກຮຽນນັກສຶກສາຜູ້ທີ່ມີຄວາມສົນໃຈໃນການສ້າງແຕ້ມຮູບພັນເວັນກົງສວດ. ຂໍຂອບໃຈ. ບາຍບາຍ.